ມື້ນີ້ກະເຂົ້າມາຕິດຕາມເບິ່ງອາການໄຂ້ຂອງນ້ອງກັນຍາພີ່ນ້ອງເອີຍ. ກະໄດ້ຂ່າວຢູ່ວ່າບໍ່ທັນດີພີ່ນ້ອງເອີຍເນາະ. ທາງນ້ອງລິນດາກະມາແຕ່ໂຮງຮຽນພຸ້ນເນາະ. ຫາກະມາແຕ່ໂຮງຮຽນບໍ່? ມາແຕ່ໂຮງຮຽນ. ໂດຍ ສະບາຍດີ. ສະບາຍດີ. ມາແຕ່ໂຮງຮຽນກະຮູ້ຈັກມ້ຽນເສື້ອມ້ຽນສົ້ງເນາະ. ພີ່ນ້ອງເອີຍ ກະມາຢ້ຽມມາຢາມເພິ່ນ ແລ້ວກະຈະມາຖາມໄຖ່ເລື່ອງໄຂ້ຂອງກັນຍາເປັນຈັ່ງໃດ? ຍັງບໍ່ທັນດີ. ຍັງບໍ່ທັນດີຢູ່. ໂດຍ. ອໍ ພີ່ນ້ອງເອີຍ ເສຍຈັ່ງໃດລະບາດນີ້ເນາະ. ໄປ ໄປເບິ່ງໄປ. ປາໂທ້ ສະພາບພີ່ນ້ອງເອີຍ. ອັນນີ້ເຊັດຖູໃຫ້ນ້ອງລະບໍ່? ເຊັດແລ້ວ ອາບແລ້ວ. ເປັນໄຂ້ອອກຕຸ່ມບໍ່ຈັກອັນນີ້? ແມ່ນ ໄຂ້ອອກຕຸ່ມນະ ຕຸ່ມ ເນາະ. ໄຂ້ອອກຕຸ່ມ ໄຂ້ອອກຕຸ່ມອີ່ຫຼີຫຼໍນີ້ ຫາເບິ່ງຄັກແລ້ວເນາະ. ກິນເຂົ້າບໍ່ໄດ້ກິນ ເຂົ້າກໍບໍ່ໄດ້ກິນ. ເຂົ້າກໍບໍ່ກິນ. ກິນໜ້ອຍໜຶ່ງ ກິນບວງໜຶ່ງ ກິນຈັກໜ້ອຍມັນອອກແລ້ວ. ກິນໜ້ອຍໜຶ່ງ ໄປຫາກອອກ. ອໍ ຕັ້ງແຕ່ມາມື້ນັ້ນກະຍັງບໍ່ທັນລົດເລີຍ. ບໍ່ລົດເລີຍ ແບບນີ້ແຫຼະ. ມື້ນີ້ກໍໝົດມື້ ມື້ວານນີ້ກໍໝົດມື້ໄປເຊັດໂຕ. ກ່ອນໄປໂຮງຮຽນ ຄັນວ່າບໍ່ ອັນນ່າ ຢູ່ກັບລຸງເນາະ. ໂອ້ ໄຂ້ເປັນຜື່ນອັນນີ້ນີ້ ໄຂ້ເລືອດໜຽວ. ເອົາໄປໂຮງໝໍໃໝ່. ເອົາໄປຍັງນີ້? ບໍ່ໄດ້ໄປ ບໍ່ໄດ້ໄປ. ໄປ ມັນອອກວິດແລ້ວກໍເຊົາເລີຍ. ລູກຂ້ອຍກໍເປັນຄືກັນ. ເປັນຜື່ນແດງວ່າຊິບໍ່? ແມ່ນ. ຕ້ອງກິນຢາຕໍ່ເນື່ອງບໍ່? ບໍ່ ອັນນັ້ນບໍ່ໄດ້ກິນເລີຍ. ມັນເອົາຕຸ່ມແລ້ວບໍ່ຕ້ອງກິນ ແບບມັນຕຸ່ມມັນຍຸບແລ້ວກໍເຊົາເລີຍ. ອັນມັນຊິເຊົາຄືກັນບໍ່ຊັ້ນນີ້? ເຊົາ. ລູກຂ້ອຍແຫຼະເປັນກ່ອນຢູ່ໃນນີ້. ແທ້ຕິດມາຈາກນຳກັນເນາະ. ກໍຢູ່ໃນນີ້ແຫຼະ ເຂົາມາປົວ ຄົນມາແຕ່ເໜືອເດ້. ມາແຕ່ເໜືອແລ້ວ ມາແລ້ວມານອນໃນທີ່ນອນລູກຂ້ອຍ. ຕິດນຳກັນເລີຍ. ຕິດນຳກັນເລີຍ. ຈຳພໍແລ້ວຊັ້ນ ໄຂ້ອອກຕຸ່ມນີ້ແລ້ວເນາະ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເຂົ້າມາຕິດຕາມເບິ່ງອາການໄຂ້ຂອງນ້ອງກັນຍາພີ່ນ້ອງເອີຍ. ກະໄດ້ຂ່າວຢູ່ວ່າບໍ່ທັນດີພີ່ນ້ອງເອີຍເນາະ. ທາງນ້ອງລິນດາກະມາແຕ່ໂຮງຮຽນພຸ້ນເນາະ. ຫາກະມາແຕ່ໂຮງຮຽນບໍ່? ມາແຕ່ໂຮງຮຽນ. ໂດຍ ສະບາຍດີ. ສະບາຍດີ. ມາແຕ່ໂຮງຮຽນກະຮູ້ຈັກມ້ຽນເສື້ອມ້ຽນສົ້ງເນາະ. ພີ່ນ້ອງເອີຍ ກະມາຢ້ຽມມາຢາມເພິ່ນ ແລ້ວກະຈະມາຖາມໄຖ່ເລື່ອງໄຂ້ຂອງກັນຍາເປັນຈັ່ງໃດ? ຍັງບໍ່ທັນດີ. ຍັງບໍ່ທັນດີຢູ່. ໂດຍ. ອໍ ພີ່ນ້ອງເອີຍ ເສຍຈັ່ງໃດລະບາດນີ້ເນາະ. ໄປ ໄປເບິ່ງໄປ. ຊື້ຫຍັງກໍກິນບໍ່ໄດ້ ກິນແລ້ວກໍ ຮາກອອກ. ຮາກອອກ ກິນແລ້ວ. ຕັ້ງແຕ່ຢານະເພິ່ນເອົາໃຫ້ ເພິ່ນຈັດໃຫ້ກິນເບິດແລ້ວ. ເບິດແລ້ວ. ໄປ ຍັງບໍ່ທັນເຊົາ. ກໍຊື້ໃຫ້ແຫຼະນັ້ນ. ຊື້ມາໃຫ້ໃໝ່. ກິນບໍ່ແຊບ ຊື້ເຂົ້າອັນນັ້ນເຂົ້າຕົ້ມ. ຢູ່ເຮືອນລຸງຄືເກົ່າເນາະ. ພີ່ນ້ອງເອີຍ ສະບາຍດີນ້ອງນ້ອຍ. ສະບາຍດີ. ໂອ້ ບໍ່ໄດ້ເຈີດົນເນາະ. ປາໂທ້ ສະພາບພີ່ນ້ອງເອີຍ. ອັນນີ້ເຊັດຖູໃຫ້ນ້ອງລະບໍ່? ເຊັດແລ້ວ ອາບແລ້ວ. ເປັນໄຂ້ອອກຕຸ່ມບໍ່ຈັກອັນນີ້? ແມ່ນ ໄຂ້ອອກຕຸ່ມ. ໄຂ້ອອກຕຸ່ມ ໄຂ້ອອກຕຸ່ມອີ່ຫຼີຫຼໍນີ້ ຫາເບິ່ງຄັກແລ້ວເນາະ. ກິນເຂົ້າບໍ່ໄດ້ກິນ ເຂົ້າກໍບໍ່ໄດ້ກິນ. ເຂົ້າກໍບໍ່ກິນ. ກິນໜ້ອຍໜຶ່ງ ກິນບວງໜຶ່ງ ກິນຈັກໜ້ອຍມັນອອກແລ້ວ. ກິນໜ້ອຍໜຶ່ງ ໄປຫາກອອກ. ອໍ ຕັ້ງແຕ່ມາມື້ນັ້ນກະຍັງບໍ່ທັນລົດເລີຍ. ບໍ່ລົດເລີຍ ແບບນີ້ແຫຼະ. ມື້ນີ້ກໍໝົດມື້ ມື້ວານນີ້ກໍໝົດມື້ໄປເຊັດໂຕ. ກ່ອນໄປໂຮງຮຽນ ຄັນວ່າບໍ່ ອັນນ່າ ຢູ່ກັບລຸງເນາະ. ໂອ້ ໄຂ້ເປັນຜື່ນອັນນີ້ນີ້ ໄຂ້ເລືອດໜຽວ. ເອົາໄປໂຮງໝໍໃໝ່. ເອົາໄປຍັງນີ້? ຍັງບໍ່ໄດ້ໄປ. ບໍ່ໄດ້ໄປ. ບໍ່ ໄປ ມັນອອກວິດແລ້ວກໍເຊົາເລີຍ. ລູກຂ້ອຍກໍເປັນຄືກັນ. ເປັນຜື່ນແດງວ່າຊິບໍ່? ແມ່ນ. ຕ້ອງກິນຢາຕໍ່ເນື່ອງບໍ່? ບໍ່ ອັນນັ້ນບໍ່ໄດ້ ດ້ກິນເລີຍ ມັນເອົາຕຸ່ມແລ້ວບໍ່ຕ້ອງກິນ ແບບມັນຕຸ່ມມັນຍຸບແລ້ວກໍເຊົາເລີຍ. ອໍ ອັນມັນຊິເຊົາຄືກັນບໍ່ຊັ້ນນີ້? ເຊົາ ລູກຂ້ອຍແຫຼະເປັນກ່ອນຢູ່ໃນນີ້. ແທ້ຕິດມາຈາກນຳກັນເນາະ. ກໍຢູ່ໃນນີ້ແຫຼະ ເຂົາມາປົວ ຄົນມາແຕ່ເໜືອເດ້. ຄົນມາແຕ່ເໜືອແລ້ວ ມາແລ້ວມານອນໃນທີ່ນອນລູກຂ້ອຍ. ຕິດນຳກັນເລີຍ. ຕິດນຳກັນເລີຍ. ຈຳພໍແລ້ວຊັ້ນ ໄຂ້ອອກຕຸ່ມນີ້ແລ້ວເນາະ. ອານ້ອຍກໍເປັນ ອັນນີ້ກໍເປັນ ເປັນໝົດໃນເຮືອນນີ້ ເປັນສາມຄົນ. ອັນນີ້ກໍຫາຍ ກໍຫາຍ. ແຊ່ຫຍັງ ແຊ່ອັນໝາກເຍົານີ້ບໍ່? ໂອ້ ເອົາ ສະນະພັງເບິ່ງໄປກ່ອນເນາະ. ໝາກເຍົາ ເອີ້ນ ແກ່. ອັນນີ້ກິນບໍ່ນີ້ ຫຼືແນວໃດ? ບໍ່ໄດ້ກິນເດ້ ອາບເດ້. ອາບ ອາບແກ້ນີ້. ອັນນີ້ເຊັດແລ້ວບໍ່ ຫຼືວ່າທັນໄດ້ເຊັດ? ເຊັດແລ້ວມື້ກີ້. ອໍ ທັນໄດ້ເຊັດ ລິນດານະເຊັດໃຫ້ນ້ອງ. ຂ້ອຍມາແຕ່ໂຮງຮຽນ. ໂອ້ ເຈົ້າເນາະ. ຫາກໍມາແຕ່ໂຮງຮຽນເດ້. ອັນນີ້ກໍຄືອັນຜູ້ທີ່ມາຮັກສາ ຫຼືວ່າມາປົວນຳອາຈານນີ້ເນາະ. ແມ່ນ. ລູກລ້ຽງອາຈານເນາະ. ໂດຍ. ກໍເລີຍເບິ່ງອັນນີ້ໃຫ້. ຖ້າອາຈານໄປທາງໃດແຫຼະ? ໄປ ໄປເປົ່າຄົນ ໄປຈຸດສົ່ງ. ໄປຕະຫຼາດ ໄປກັບປ້າ ໄປກັບປ້າເນາະ. ກໍເພິ່ນແຫຼະດູແລໃຫ້ເນາະ. ແມ່ນ. ແລ້ວກໍຝາກນຳອັນລູກສິດນຳແດ່ເນາະ. ໂດຍ. ອັນມັນຊ່ວຍຈົນເຕັມດອກ. ສົງສານພີ່ນ້ອງເອີຍ ພໍ່ແມ່ກໍບໍ່ມີເພິ່ນວ່າ ຈັກຊິເຮັດຈັ່ງໃດ ເຮົາລະກໍໄດ້ ຟັງເບິ່ງເດີ ຖ້າວ່າບໍ່ດີ ມື້ອື່ນໄປຫາໝໍໃໝ່ອີກທີໜຶ່ງເນາະ. ແຕ່ວ່າເພິ່ນສັກຢາແລ້ວລະພີ່ນ້ອງເອີຍ ແຕ່ວ່າກິນຢາ ໃຫ້ກິນຢານຳແດ່ເດີ. ຍັງຢູ່. ກິນເຂົ້າໄດ້ຢູ່ບໍ່? ກິນແລ້ວກໍ ຮາກອອກ ຈັກໜ້ອຍຈະໄປຊື້ນ້ຳເກືອ. ກິນໄຂ່ ວ່າໃຫ້ກິນໄຂ່ໃຫ້ມັນອອກໄວໆ ແລ້ວມັນຊິເຊົາ ແລ້ວກິນກໍຮາກອອກ. ນີ້ພີ່ນ້ອງເອີຍ ອາການເປັນແບບດຽວໝົດສີ່ຫ້າຄົນ. ຄັນຮາກອອກນີ້ມັນແຮງເມື່ອຍກວ່າເກົ່າອີກ. ແບບເຄີຍເປັນນະ ທັງເຈັບທ້ອງນະ. ເຄີຍເປັນ ເຈັບທ້ອງແດ່ ລຳບາກ. ມັນເອົາຕຸ່ມໃນປາກ ມັນກໍອອກ ຕຸ່ມໃນປາກ ໃນຕາ ໃນປາກມັນກໍອອກ. ກິນເຂົ້ານັ້ນແຫຼະມັນບໍ່ຢາກແຊບ. ເຈັບ ມັນກິນບໍ່ຢາກໄດ້. ໂອ້ ໄຂ້ ອັນນີ້ໄຂ້ອອກຕຸ່ມເນາະ. ກໍບໍ່ກິນ ກໍບໍ່ກິນ ມັນບໍ່ແຊບ ຊິກິນແນວໃດ ມັນ ຕໍ່ແບບອາຍເລີຍ ເຄະ ກວຍໄປຫ້ອງກວຍ. ພີ່ນ້ອງເອີຍ ບໍ່ສະບາຍ ມັນກໍບໍ່ກິນເຂົ້າ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ກິນບໍ່ແຊບ ກິນບໍ່ໄດ້ ກິນແລ້ວເນາະ ອາການເປັນໄຂ້ພີ່ນ້ອງເອີຍ ກໍມີແຕ່ວ່າຮັກສາໄປຕາມອາການກ່ອນເນາະ ຖ້າບໍ່ດີຂຶ້ນຈັ່ງໄປຫາໝໍໃໝ່ອີກທີໜຶ່ງເນາະ. ນ້ອງວາລາກໍຈະໄດ້ພາໄປຫາໝໍໃໝ່ອີກທີໜຶ່ງພີ່ນ້ອງເອີຍ. ນີ້ພີ່ນ້ອງເອີຍ. ນີ້ແຫຼະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ວາລາກໍຊິໄດ້ເຂົ້າມາເບິ່ງເລື້ອຍໆຢູ່ແບບນີ້ເນາະ. ໄປ ອາລິນດາໄປເບິ່ງອັນນັ້ນໄປ. ຄືນນີ້ກໍຮາກໝົດຄືນ. ຮາກໝົດຄືນເລີຍເນາະ. ໂດຍ. ວ່າຊິພານ້ອງເພິ່ນໄປເບິ່ງເຮືອນບ່ອນທີ່ທາງອັນຜູ້ໃຫຍ່ເພິ່ນຊິອັນນະ ເຮັດເຮືອນອັນນະ ເສີມອັນນະໃຫ້ພີ່ນ້ອງເອີຍ ເສີມເຮືອນຄົວໃຫ້ ເພິ່ນຢາກແອ້ມແປ້ນໃຫ້ອີກເນາະ ທາງຜູ້ໃຫຍ່ ທາງພີ່ຈຽບ ຈາກທາງອັນກຸງເທບພຸ້ນພີ່ນ້ອງເອີຍ. ປາລິນດາ ກໍມີແຕ່ວ່າຝາກໄວ້ນຳຊຸມເຈົ້າແດ່ເດີ. ໂດຍ ອາຈານ ວາລາກໍຝາກໄວ້ນຳເພິ່ນເລີຍ ອາຈານແຫຼະດູແລເນາະພີ່ນ້ອງ ແລ້ວກໍອັນນະ ຊ່ອຍກັນດູແລພີ່ນ້ອງ ຈັກຊິເຮັດຈັ່ງໃດ. ໄປກ່ອນ ພີ່ນ້ອງເອີຍ ເຮົາກໍຊິ ນີ້ແຫຼະ ເຂົ້າມາແນະນຳນ້ອງໆເພິ່ນ. ແມ່ນຫຍັງ ພາຖັງ ເອົາຂຶ້ນໄປເກັບຢູ່ເທິງຄືກໍໄດ້. ເຮືອນບໍ່? ຢູ່ເທິງເຮືອນກໍໄດ້ເດີ. ໂດຍ. ກິນແລ້ວຮູ້ຈັກອັນມ້ຽນເຂົ້າຂອງ. ບາດນີ້ເດີ ຜູ້ໃຫຍ່ເພິ່ນກະໄດ້ໂທມາຫາວາລາແລ້ວແຫຼະ ໄດ້ພູດຄຸຍກັນແລ້ວເດີ. ນີ້ແຫຼະພີ່ນ້ອງ ເລື່ອງກັນສາດນ້ຳພີ່ນ້ອງເອີຍເນາະ. ແລ້ວເພິ່ນກະ ວາລາກະຊິສັ່ງໄມ້ດິ້ວຂະໜາດສ່ຳເກົ່ານີ້ແຫຼະມາພີ່ນ້ອງເອີຍ ແລ້ວກໍມາແປະໃສ່ ແປະໃສ່ເນາະ ແປະໃສ່ຮ່ອງອັນນີ້ ໃຫ້ມັນນັ້ນນະເນາະ ໃຫ້ມັນອັນແຄບກວ່າເກົ່າ ເວລາຝົນຕົກມາມັນກະຊິສາດ ບໍ່ຄ່ອຍເຂົ້າເນາະ. ນີ້ແຫຼະ ແລ້ວກະເພິ່ນກະຊິໃຫ້ທາງອັນຊ່າງເນາະ ເຮັດໂຕະເດີ ເຮັດໂຕະ ນີ້ໄວ້ ອັນນີ້ນີ້ ມີແປ້ງນົວ ແຕ່ໂຕນີ້ເຮັດຊັ້ນໃສ່ຖ້ວຍເນາະ ແລ້ວເຮັດໂຕະອີກນ້ອຍໆ ສ່ຳໃດສ່ຳໜຶ່ງເນາະນີ້ ບ່ອນອັນວາງໃນໝໍ້ນີ້ເນາະ. ໂດຍ ບ່ອນວາງໝໍ້ກໍໄດ້ເນາະ. ໂດຍ ວາງນີ້ແຫຼະເຄື່ອງປຸງເຈົ້ານີ້ເດີ. ໂດຍ. ວາງເຄື່ອງປຸງເຈົ້ານີ້. ໄປເບິ່ງທາງອັນນ່າ ນ້ຳບາດານພີ່ນ້ອງເອີຍ ນີ້ ທາງນ້ຳບາດານກະສົງໄສຊິໃຫ້ເພິ່ນຕິດອັນນ່າ ໃຫ້ຢູ່ນີ້ເນາະ. ໂດຍ. ອັນນ່າ ຕິດບ່ອນລ້າງຖ້ວຍລ້າງຈານໃສ່ເດີ. ໂດຍ. ຊິຕິດອັນນ່າ ເຂົາຈະເອີ້ນວ່າ ບ່ອນລ້າງຖ້ວຍລ້າງຊາມຫຍັງຫັ້ນນະ ເຮັດເປັນບ່ອນອັນນ່າ ຊິຕິດຢູ່ນີ້ເນາະ ຫຼືຊິເອົາບ່ອນນີ້ດີ ຕິດຕັ້ງຄັນນີ້ເນາະ. ເຮັດເປັນສີ່ຂາຂຶ້ນເນາະ ໃຫ້ຊ່າງເພິ່ນເຮັດຂຶ້ນມາ ແລ້ວກໍຕິດຕັ້ງບ່ອນລ້າງຖ້ວຍລ້າງຈານນະ ລ້າງຊາມຫະ ລ້າງຈານເນາະ. ອັນນີ້ຫະ ນ້ຳໃສ່ເຕັມຄູ່ມື້ຢູ່ບໍ່ນີ້? ເຕັມ ມາເຄີຍແປງໄວ້ແຕ່ມື້ວານນີ້ ອັນນີ້. ແລ້ວກໍໃສ່ມື້ເຊົ້ານີ້. ນັ້ນແຫຼະ ແລ້ວກໍໝົດ ໃສ່ເບິດແຫຼະ ຫາກໍໝົດເມື່ອກີ້ນີ້. ໂອເຄເນາະ ນັ້ນແຫຼະ ເຮັດຄືເກົ່າເດີ. ເຮັດຄື ອັນນ່າ ເປີດໄວ້ໃຫ້ເຕັມເບິດຫ້ອງນອກຫ້ອງນ້ຳເນາະ ເຮົາຈັ່ງບໍ່ໄດ້ເປີດນ້ຳຫຼາຍເທື່ອ ເຂົ້າໃຈເນາະ. ແມ່ນ. ພີ່ນ້ອງເອີຍ ກໍຄອຍເປັນຫ່ວງຊຸເພິ່ນແບບນີ້ແຫຼະພີ່ນ້ອງເອີຍ ຄອຍມາແນະນຳເບິ່ງ. ເວລາມືປຽກໃຫ້ເຊັດກ່ອນນີ້ເດີ. ເຊັດ. ເຊັດກ່ອນຈັ່ງມາຈັບນີ້ ເພາະວ່ານ້ຳມັນຍ້ອຍເຂົ້າບໍ່ນີ້ ແມ່ນບໍ່ນີ້? ໄຟຊັອດ ໄຟຊັອດໃດ ໄຟຊັອດອັນຕະລາຍພີ່ນ້ອງເອີຍເນາະ. ນີ້ແຫຼະຈັ່ງວ່າ ເວລາລ້າງຖ້ວຍລ້າງບ່ວງກະເອົາມາເຮັດໃສ່ຂ້າງນີ້ກໍໄດ້ເນາະ. ເຮັດອັນບ່ອນລ້າງຖ້ວຍລ້າງບ່ວງ. ຢ່າອັນໄຫຼໄປໄດ້. ມັນຈັ່ງໄຫຼລົງໄປຫັ້ນພຸ້ນ ໃຫ້ມັນໄຫຼເຂົ້າບ່ອນສວນຜັກພຸ້ນ ເຮົາກໍປູກຜັກເລີຍເນາະ. ໂດຍ. ນັ້ນແຫຼະ ອັນນີ້ກໍເປັນຜູ້ໃຫຍ່ເນາະ ທີ່ເຄີຍຊ່ວຍເຫຼືອເຈົ້າມາຕະຫຼອດແຫຼະ. ຮູ້ບໍ່ເປັນໃຜຊະ? ຮູ້. ຜູ້ໃດເອົາ? ຮູ້ຢູ່ບໍ່ແຫຼະ? ເພິ່ນບໍ່ໃຫ້ບອກຊື່ສຽງບໍ? ບໍ່ຮູ້. ອ້າວ ກັບຜູ້ທີ່ຄຸຍກັບເຈົ້າຕະຫຼອດຫັ້ນແຫຼະ ຜູ້ທີ່ສົ່ງອາຫານມາໃຫ້ເຈົ້າຫັ້ນ. ຮູ້ຢູ່. ທາງອັນແມ່ຈຽບເດີ. ແມ່ນແຫຼະ. ບໍ່ລະກະຊິໄດ້ອັນເຮັດຕາມຈຸດປະສົງຂອງເພິ່ນເນາະ. ກະມີທັງເບິດທີ່ຄຸຍກັນເນາະກັບເພິ່ນ ກະມີແຕ່ອັນໃຫ້ເພິ່ນເຮັດອັນນີ້ໃຫ້ເນາະ ໃຫ້ຊ່າງເຮັດອັນຕີໂຕນີ້ໃໝ່ ຕີແປ້ນນີ້ເສີມເຂົ້າໄປໃໝ່ ແລ້ວກະອັນທີສອງມາກະເຮັດໂຕະ ໂຕະອັນນ່າເດີ ໂຕະວາງອັນເຄື່ອງປຸງເນາະ ໃນຄົວເຈົ້າ ໝາກພິກແປ້ງນົວຫຍັງ ເອົາຂຶ້ນຊັ້ນໂຕະ ແລ້ວກະເຮັດອັນໄມ້ທີ່ເຫຼືອເສດຫັ້ນນະ ກະເຮັດບ່ອນທາງເຂົ້າມານີ້ ວາງເທົ້າເນາະ ບ່ອນເຮົາຊິຍ່າງເຂົ້າເຮືອນຄົວ ມັນຈັ່ງບໍ່ສົກກະປົກເນາະ. ແລ້ວກະເຮັດອັນນີ້ ເຮັດບ່ອນລ້າງຖ້ວຍລ້າງຈານ ພີ່ນ້ອງເອີຍເນາະ. ແລ້ວກະໄປປ່ຽນດ້ານປະຕູໃໝ່ເນາະ ປ່ຽນດ້ານປະຕູໃໝ່ ໃຫ້ປະຕູປິດເປີດທາງອັນນັ້ນແຫຼະ ໜ້າບ້ານເຈົ້າຫັ້ນແຫຼະ. ແລ້ວກະປ່ຽນໃຫ້ມາໃສ່ເບື້ອງເໜືອ ພັກອອກຂຶ້ນເໜືອບາດນີ້ ເປີດທາງໃຕ້ເນາະ. ອັນນີ້ກະເປັນອັນນ່າ ພີ່ນ້ອງເອີຍ ຈຸດປະສົງຂອງອັນແມ່ຈຽບເນາະ ຫຼືວ່າທາງພີ່ຈຽບເນາະ ພີ່ນ້ອງຈາກປະເທດໄທ ພີ່ນ້ອງເອີຍ ຈາກກຸງເທບເນາະ. ເພິ່ນກໍໄດ້ໂທມາປຶກສາວ່າລະ ເລື່ອງການເຮັດອັນນີ້ແຫຼະ ຊ່ວຍນ້ອງໆນີ້ແຫຼະເດີ. ອັນນີ້ກໍເປັນຂ່າວດີແລ້ວແຫຼະເດີ. ຮູ້ມາກ່ອນບໍ່ນີ້? ບໍ່ຮູ້ບໍ່? ຮູ້ມາກ່ອນເນາະ ຫຼືວ່າບໍ່ຮູ້? ຮູ້. ອໍ ຮູ້ກໍໂອເຄພີ່ນ້ອງເອີຍ. ຮູ້ແລ້ວກໍມີແຕ່ວ່າ ວາລາຊິດຳເນີນການສັ່ງໄມ້ເນາະ. ແຕ່ວ່າເລື່ອງສ້າງນີ້ ວາລາກໍຊິຫາແຖວໃກ້ໆນີ້ແຫຼະພີ່ນ້ອງເອີຍເນາະ ບໍ່ຍາກດອກເນາະ. ແຕ່ວ່າແລ້ວແຕ່ເພິ່ນຊິເວົ້າລາຄາກັນເນາະ ເຮົາກໍຊິຕໍ່ລາຄາເພິ່ນແຫຼະເນາະພີ່ນ້ອງ. ນີ້ແຫຼະ ຄືອັນນີ້ມັນຫ່າງໄປພີ່ນ້ອງເອີຍ. ພີ່ນ້ອງຄືຊິຄິດພາບອອກເນາະ ເວລາພາຍຸເຂົ້າມາເນາະ ຝົນມັນຊິສາດແລ້ວມັນຊິຜ່ານໄປເລີຍເນາະ. ແບບວ່າຕູ້ຢອກຕູ້ເຢັນ ປັກຟອກປັກໄຟນີ້ກໍຊິປຽກໄປເລີຍເນາະ. ບໍ່ຢາກຄິດສະພາບ. ຢາກຄິດສະພາບເລີຍເນາະ. ແມ່ນ ເພາະວ່າມື້ນັ້ນແຫຼະຝົນ ຕັ້ງແຕ່ໂດນຫັ້ນແຫຼະຝົນຕົກແຫຼະ ປຽກໝົດ ໂຕະໃຫຍ່ຢູ່ໃສກໍບໍ່ພົ້ນແຫຼະ. ປຽກໝົດ ເທື່ອນີ້ຂ້ອຍບໍ່ມີບ່ອນຢູ່. ສະນັ້ນກໍເອົາວ່າຊີ້ກໍໄດ້ ລິນດາ ເຮົາສັ່ງສີໃຫຍ່ແລ້ວ ເຮົາແປະໃສ່ໂຕນີ້ເລີຍເນາະ ນີ້ ແປະຕອກເຂົ້າໂຕນີ້ເລີຍນີ້ ນີ້ ໃຫ້ມັນທັບໂຕນີ້ເລີຍນີ້ ພໍດີອັດເລີຍ. ອັດເລີຍ ຈະວ່າດີກວ່າ. ບໍ່ຮູ້ແຫຼະ. ຮະ? ແລ້ວແຕ່. ອັດເລີຍ ແລ້ວກໍຈົ່ງແຕ່ທາງເທິງໄວ້ຊີ້ເນາະ. ໂດຍ ນີ້ ຈະວ່າດີກວ່າ. ເອົ້າ ດຽວຊິສາທິດໃຫ້ເບິ່ງເນາະ. ສາທິດ. ເອົ້າ ພີ່ນ້ອງເອີຍ ໄດ້ໄມ້ມາແລ້ວ. ນີ້ ນີ້ ມາຕີທັບເລີຍນີ້. ແບບນີ້. ຕີທັບວ່າຊີ້ເລີຍ ຈະວ່າດີ. ພີ່ນ້ອງເຫັນດີນຳບໍ່? ເຫັນດີບໍ່? ອັດເລີຍເນາະ. ໂດຍ. ຫຼືວ່າແນວໃດ? ເອົາໄມ້ນີ້ ຕົວນີ້ ນີ້ ອັດນີ້ເລີຍ. ນີ້ມັນເປັນ ອັດເລີຍ. ຫາກຄືວ່າແຫຼະ ໄມ້ມັນຕ້ອງໜ້າໃຫຍ່ຂະໜາດນີ້ເນາະ. ແມ່ນ. ຫາກກະຢ່າມັນ ແຕ່ວ່າຊິເອົາພໍມັນລົມນິ້ວມືເນາະ. ຫາກກະປຽກຄືເກົ່າ ຖ້າລົມນິ້ວມືມັນສາດ ມັນກະຍ້ອຍເຂົ້າຄືເກົ່າເນາະ. ຊິເຮັດຈັ່ງໃດລະພີ່ນ້ອງເອີຍ ບາດນີ້ ເວລາຊິໂທໄປປຶກສາເພິ່ນໃໝ່ ຫຼືວ່າຊິ ອັນນ່າ ຖາມເພິ່ນ ປະກົບເລີຍໃຫ້ມັນອັນນັ້ນເນາະ. ໂດຍ. ເອົາໄມ້ໜ້າອັນນີ້ນີ້ປະກົບເລີຍ ແລ້ວໄປຈົ່ງຊ່ອງໄວ້ທາງເທິງໜ້ອຍໜຶ່ງເນາະ. ໂດຍ. ຈະວ່າດີພີ່ນ້ອງເອີຍເນາະ. ຈົ່ງຊ່ອງໄປ ແລ້ວກະທາງໃນນີ້ບໍ່ອັດກະຢ່າ ທາງໃນເປີດເລີຍເນາະ. ດີບໍ່? ອັດໄວ້ເລີຍເນາະ. ເຮົາຕີປະກົບຄືຕົວນີ້ແຫຼະນີ້ ພີ່ນ້ອງນີ້ ນຶກພາບອອກບໍ່ນີ້ພີ່ນ້ອງ? ນຶກພາບ. ນີ້ ປະກົບເລີຍຊີ້ເນາະ. ເວລາຝົນຕົກມາ ມັນກໍຊິແລ່ນລົງມາເລີຍເນາະ ມັນກໍຊິບໍ່ສາດເຂົ້າໄປໃນເນາະ. ນີ້ແຫຼະພີ່ນ້ອງເອີຍ ລັກສະນະຂອງຜູ້ໃຫຍ່. ເອົ້າ ພີ່ນ້ອງເອີຍ ເພາເວີແບັງກໍຕົກ. ເອົ້າ ເພໝົດເລີຍ. ໂອເຄເນາະ ພີ່ນ້ອງເອີຍ ນີ້ແຫຼະ ກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ. ເຂົ້າມາແຈ້ງຂ່າວດີເພິ່ນ ທາງນ້ອງກັນຍາ ລິນດາ ກະເລື່ອງອາການໄຂ້ກະເບິ່ງນ້ອງເດີ ເບິ່ງ ຖ້າວ່າມື້ອື່ນມັນຍັງບໍ່ດີຂຶ້ນ ເວລາຊິພາໄປນະ ໄປກວດເລືອດ ຫຼືວ່າເບິ່ງອາການໃໝ່ເນາະ ວ່າເປັນໄຂ້ຫຍັງກັນແທ້. ແຕ່ວ່າອັນນ້ອງນ້ອຍວິນລີກໍເຄີຍເປັນແຫຼະດີ ຕິດຈາກກັນແຫຼະເນາະ ໄຂ້ຕົວດຽວກັນເນາະ ໄຂ້ອອກຕຸ່ມພີ່ນ້ອງ ຕຸ່ມພົດ ເປັນພົດຫັ້ນເນາະ. ໄຂ້ນີ້ຄືເປັນອອກແດດແບບ ອອກແດດແບບເປັນມີແດດ ມັນເປັນໄຂ້ ໄປຫາຫຼິ້ນຢູ່ແດດ. ນັ້ນແຫຼະ ບາດນີ້ບໍ່ໃຫ້ຫຼິ້ນແດດເດີ. ເອົາ ພີ່ນ້ອງເອີຍ ມີແຕ່ວ່າດູແລນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ບໍ່ໄດ້ໄປໃສແຫຼະ. ທາງວາລາກໍຊິໄດ້ ອັນນ່າ ຂໍຕົວກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ໂອເຄ ຄລິບນີ້ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ໂອເຄ ສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ ບາຍບາຍ.